າ ສະບາຍດີເນາະ ມື້ນີ້ນີ້ກະມີໂອກາດທີ່ວ່າສ່ຽວເພິ່ນມາຢາມເນາະ ມາແຕ່ອໍເຣກອນ ແລ້ວກະມາ ຈະພາເພິ່ນໄປທ່ຽວເບິ່ງອັນນ່າ ແຖບນີ້ເຂົາວ່າຄຸ້ມເທເລີ ໂມບາຍໂຮມ ໂມບາຍໂຮມ ທີ່ວ່າອາໄສຢູ່ ທີ່ວ່າຫຼາຍຄົນເຂົາມັກການຢູ່ກິນແບບນີ້ນີ້ກະປະຢັດລາຍຈ່າຍຫຼາຍເຕີບ ດີກວ່າຊື້ເຮືອນໃຫຍ່ເນາະ ເພາະວ່າຊື້ເຮືອນໃຫຍ່ນີ້ກະດີ ແຕ່ວ່າມັນຫາກມີພາລະຫຼາຍໂພດ ໄດ້ຈ່າຍດົນ. ອັນນີ້ນີ້ແບບທີ່ວ່າເຮົາຢູ່ຊົ່ວຄາວວ່າຊັ້ນໄປ ບໍ່ມັກແລ້ວກະຍ້າຍ. ເຮົາກໍດີ ໂຊກດີທີ່ວ່າມີໝູ່ທີ່ວ່າພາເຮົາເລາະທ່ຽວບ່ອນນັ້ນບ່ອນນີ້ ກໍຈຸດສຳຄັນກໍແມ່ນບ່ອນນີ້ ຄຸ້ມບ້ານຄົນລາວກໍວ່າແມ່ນ. ເອົາ ອັນນີ້ກໍແມ່ນອັນນ່າ ບ້ານອັນນ່າເຮົາເອງເນາະ ເພິ່ນເປັນເຈົ້າຂອງເອງ ທີ່ວ່າຢູ່ກິນແບບນີ້ແຫຼະ ແບບເຮືອນທຳມະດາ ເທເລີ ໂມບາຍໂຮມເນາະ ແລ້ວກະຫຼັງນັ້ນນີ້ກະ ນີ້ກໍລົດ ແມ່ນເພິ່ນ ຄົນລາວເຮົາຢູ່ແບບທີ່ວ່າໂມບາຍໂຮມ ຄວາມພາສາອັງກິດ ຫຼືວ່າເທເລີ ແປວ່າເຮືອນແບບທີ່ວ່າເຂົາແກ່ໄປແກ່ມາຫັ້ນແຫຼະ. ລາຄາເທົ່າໃດບ້ານເຮົານີ້? ລາຄານີ້ກະເຮົາຊື້ເຮືອນເກົ່າເຂົາກະປະມານ 25000 ແລ້ວເຮົາກໍມາແປງໝົດ 5-6 ພັນ ກໍປະມານ 30 ປາຍ. ກໍສາມຫ້ອງນອນ ກໍໃຫຍ່ເຕີບຫັ້ນແຫຼະ. ແລ້ວທາງໃນກໍສອງຫ້ອງນ້ຳ. ລົດເຮືອນນີ້ເຮົາແບບວ່າຈ່າຍຜ່ອນກໍໄດ້ ຈ່າຍໝົດກໍໄດ້ແມ່ນບໍ່? ແປວ່າເຮົາແຄດໂລດ. ໂອ້ ແຄດ ເຮືອນຫຼັງນີ້ຈ່າຍໝົດ ເຮົາແຄດໂລດ. ໂອ້ ແລ້ວຄືວ່າສົມມຸດວ່າຢູ່ອັນອາລາສການີ້ ແມ້ແຕ່ວ່າຈ່າຍໝົດແລ້ວ ເຮົາກໍຕ້ອງໄດ້ເສຍທີ່ດິນ ບໍ່ແມ່ນບໍ່? ແຕ່ວ່າຕ້ອງໄດ້ເສຍອັນນ່າ ທີ່ດິນນີ້ ເດືອນໜຶ່ງນີ້ ອັນນ່າ 695 695 ເກືອບຮອດ 700 ຫັ້ນແຫຼະ. ແລະຄ່ານ້ຳ ອັນນ່າ ຄ່ານ້ຳບໍ່ໄດ້ຈ່າຍ. ຄ່ານ້ຳຕ້ອງບໍ່ໄດ້ຈ່າຍຫວາ? ຄ່ານ້ຳບໍ່ໄດ້ຈ່າຍ ຄ່າຂີ້ເຫຍື້ອບໍ່ໄດ້ຈ່າຍ ຈ່າຍແຕ່ວ່າຄ່າໄຟ ແລ້ວກໍຄ່າແກັສ. ອັນນີ້ເວົ້າສະເພາະພວກທີ່ວ່າຢູ່ໂມບາຍໂຮມແມ່ນບໍ່ ຫຼືວ່າແນວໃດ? ສະເພາະໂມບາຍໂຮມຫັ້ນ ປະມານເດືອນໜຶ່ງປະມານ ລວມທັງຄ່າໄຟຄ່ານ້ຳນີ້ປະມານ 1200 ເທົ່ານັ້ນແຫຼະ. ແຕ່ວ່າຄຸ້ມເຮົານີ້ສະບາຍ ເຮັດແນວໃດກໍໄດ້ ແບບຢູ່ແບບຄົນລາວ ບໍ່ໄດ້ເຄັ່ງຄັດຫຍັງ. ນີ້ຫຼັງນີ້ກໍເຮືອນເຖົ້າຕາເນາະ ອັນນະ ກັບຄົນລາວ ສາວແສງ ຄົນລາວເຮົາ. ເພິ່ນບໍ່ຢູ່ດອກ ສ່ວນຫຼາຍກໍ ໄປລາໄປການບໍ່? ໄປການ. ຢູ່ນີ້ມັນມີຈັກຫຼັງບ້ານນີ້ນະ? ຄັນວ່າ ໂອ້ ອັນນະ ຄຸ້ມໂຕນີ້ນີ້ມັນມີຫຼາຍເດ້ ມີທາງສອງຟາກນີ້ມີເປັນພັນພຸ້ນແຫຼະ. ໂອ້ ຄຸ້ມໃຫຍ່ເດ້ນີ້. ກໍສະແດງວ່າຄົນລາວເຮົາມາຈຸ້ມກັນຢູ່ນີ້ທັງໝົດ. ແປວ່າທາງຊາດອື່ນເດ້ ບໍ່ ຊາດອື່ນແດ່ ຊາດຫຼາຍ ແຕ່ວ່າລາວສ່ວນຫຼາຍມາໃກ້ໆ. ຄົນລາວເຮົານີ້ປະມານ 20 ຄອບຄົວພຸ້ນແຫຼະ ເພາະມັນມີສອງຟາກ ເບື້ອງນັ້ນແດ່ ເບື້ອງນັ້ນແດ່. ໃຫຍ່ເຕີບດອກກຸ່ມນີ້. ດີຢູ່ ຄົນລາວເຮົາຢູ່ປຸ້ມລຸມກັນເນາະ. ຫຼັງນັ້ນກໍຄົນລາວມີທຸງຫັ້ນ ເພິ່ນກໍບໍ່ຢູ່ແລ້ວ. ໂອ້ ທາງໄປນັ້ນກໍ ໄປເຮັດວຽກແຫຼະ ມີແຕ່ລົດ ແລ້ວກໍເລາະໄປນີ້. ແປວ່າໃຊ້ຊີວິດແບບສະບາຍໆ ຢູ່ນີ້ນະ. ບໍ່ມັກແລ້ວກໍໜີ ຍ້າຍ ແຕ່ວ່າຂາຍກໍສະບາຍ ເຮືອນອັນນີ້ນະ. ຂາຍສະບາຍບໍ່? ຂາຍສະບາຍ ລາຄາອັນສ່ຳນີ້ນີ້ ຄົນນີ້ມັນຂາຍສະບາຍ ຊື້ສະບາຍ. ເປັນຫຍັງຄົນລາວເຮົາມັກໃຊ້ຢູ່ເຮືອນແບບໂມບາຍໂຮມນີ້? ເພາະວ່າມັນແບບມັນລາຄາມັນກໍ ລາຄາຖືກບໍ່? ປະຢັດ ປະຢັດລາຍຈ່າຍຫຼາຍ ປະຢັດລາຍຈ່າຍ. ຄືແປວ່າຄ່ານ້ຳເຂົາຈ່າຍເນາະ. ຄ່ານ້ຳເຂົາ ຄ່າຂີ້ເຫຍື້ອເຂົາຈ່າຍ. ນີ້ກໍເຮືອນຄົນລາວເພິ່ນບໍ່ຢູ່ຕິນີ້. ບໍ່ມີໃຜຢູ່ແລ້ວ ເຮືອນອັນນີ້ກໍໄດ້ ຄືບໍ່ມີຄົນລະ. ອັນນີ້ກໍເຮືອນສ່ຽວອັນນີ້ນະ. ໄປ. ຄັນຍາມສະໂນຂຶ້ນມານີ້ມັນສູງສ່ຳໃດນີ້? ໂອ້ ຍາມສະໂນຂຶ້ນມານີ້ກໍແຄມທາງນີ້ກໍສູງຢູ່ ປະມານອັນນັ້ນ ເກືອບຮອດແມັດພຸ້ນແຫຼະ. ອໍ ແຕ່ວ່າຢູ່ທາງນີ້ເຂົາດຸດຕະຫຼອດ. ເບື້ອງນີ້ກໍຄົນລາວອີກບໍ່? ນີ້ກໍບ້ານຄົນລາວ ຢູ່ຫັ້ນກໍຄົນລາວ. ຫຼັງນັ້ນຫວາ? ໂຕໂຍຕ້າຫັ້ນນະ ຄົນລາວແຫຼະ. ມີທັງຄົນລາວຄົນມົ້ງບໍ່? ຄົນລາວຄົນມົ້ງກໍຄົນເຮົາຫັ້ນແຫຼະ. ກໍແມ່ນ ຄົນມົ້ງກໍຄົນເຮົາ. ນີ້ ອັນນີ້ກໍເຮືອນຄົນລາວອັນນີ້. ອັນນີ້ກໍຄົນລາວເຮົາ. ເພິ່ນກໍມີລົດໃໝ່ນີ້. ໂອ້ ລົດແບຣນນິວ ລົດງາມ ລົດນີ້ເນາະ. ຫາອໍເດີມາໃໝ່ເດ້ ລົດນີ້ຍັງບໍ່ທັນປ່ຽນປ້າຍນີ້ເຫັນ. ໂອ້ ກໍເປັນຕາດິວຢູ່ ກໍສະອາດສະອ້ານດີ. ອັນນີ້ກໍຄົນລາວເຮົາ. ແມ່ນ ອັນນີ້ກໍແມ່ນ ອັນນີ້ນະ. ສອງຫຼັງນີ້ຕິດກັນ. ນີ້ເປັນຄົນລາວເຮົາ ເຂົາບໍ່ຢູ່ແລ້ວ ເຂົາໄປເຮັດວຽກ ໄປເຮັດລາຍການ ໝົດນີ້ ນັ້ນຫັ້ນ. ໂອ້ ຟາກນັ້ນແມ່ນໝົດເລີຍ. ຟາກນັ້ນແມ່ນໝົດ ແຖວນີ້ຄົນລາວໝົດແຫຼະ. ຢູ່ນີ້ນະ ຍາມໜາວຄັກໆນີ້ມັນລົບເທົ່າໃດ? ລົບ 20 30 ພຸ້ນຫວາ? ບໍ່ ບໍ່ລົບ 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 ລົບປະມານອັນ 5-6 ຫັ້ນລະ. ໂອ້ ເທົ່ານັ້ນຫວາ? ສູງສຸດກໍ 10. ສູງສຸດລົບ 10. ນີ້ເຮືອນຄົນລາວໝົດເລີຍດຽວນີ້ ແຕ່ລະຫຼັງ ແຕ່ລະຫຼັງຈົນຮອດສຸດພຸ້ນ. ໂອ້ ເຮືອນຄົນລາວໝົດບໍ່ແຖວນີ້? ມັນ ຄຸ້ມຄົນລາວ ຈະຄັນສອງສາມຫຼັງນັ້ນແຫຼະ ເຮືອນອັນຊາດອື່ນຫັ້ນ. ໂອ້ ມັນ ຄົນລາວເຮົາຢູ່ນີ້ຫຼາຍເນາະ ເຂດນີ້ຫຼາຍ ຫຼາຍ ຫຼາຍຢູ່ເດ້ ຫຼາຍຂະໜາດເລີຍ. ອັນນີ້ກໍເຮືອນຄົນລາວນີ້ ນີ້ກໍຄົນລາວບໍ່? ໝົດນີ້ແລ່ນອູເບີ ເຮືອນຄົນລາວ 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 ອັນນັ້ນຄົນລາວຈົນສຸດນີ້ແຖວນີ້. ເຮືອນຄົນລາວໝົດ. ແມ່ນ ເປັນຄົນລາວໝົດແຖວນີ້. ຕອນນີ້ເຂົາເຈົ້າໄປທາງໃດໝົດ? ໄປຢູ່ບ້ານບໍ່ ຫຼືວ່ານອນບໍ່ທັນລຸກ? ຍັງວ່າເຂົາກໍຈະຢູ່ບ້ານຫັ້ນແຫຼະ. 11 12 ໂມງຈົນນອນຕື່ນ. ເພາະວ່າເປັນຫຍັງເຂົາເຈົ້ານອນຕື່ນສວຍ? ກໍເພາະວ່າມັນ 11 12 ໂມງກໍຍັງແຈ້ງຢູ່ເດ້ ມັນບໍ່ຄ່ຳນີ້ລະ. ອັນນີ້ບໍ່ແມ່ນ ອັນນີ້ຫຼັງນີ້. ນີ້ ອັນນີ້ຈຶ່ງແມ່ນ ອັນນີ້ກໍແມ່ນ. ນີ້ກໍແມ່ນຄົນລາວ ບ້ານຄົນລາວ ເຮືອນຄົນລາວ ບໍ່ຢູ່. ໂອ້ ໝົດຄົບເລີຍຕົວະຊິນີ້ ແລ່ນອູເບີ. ເມຍກໍໄປການ ເຮືອນອາວົງ ອັນນີ້. ອັນນີ້ກໍລຸງເບົາ ນີ້ຫວາ? ອັນນີ້ເຮືອນລຸງເບົາ ອັນນັ້ນລຸງ ອັນແມ່ປ້າ ອັນ ແໝ ມີແຕ່ພີ່ແຕ່ນ້ອງກັນຢູ່ແຖວນີ້ຕົວະຊັ້ນນະ ແມ່ປ້າ. ວ້າວ ອັນນັ້ນລົດໂຕໂຍຕ້າຫັ້ນ. ອັນນັ້ນກໍຕູ້ຄຳ ໝາເຫົ່າເຮົາລະບາດນີ້. ເຮືອນຕູ້ຄຳ. ກາຍຫັ້ນກໍເຮືອນສາວນາງ. ບໍ່ພໍເພິ່ນອອກມາ ບໍ່ພໍເພິ່ນອອກມານັ່ງຫຼິ້ນເນາະ. ພໍຊິໄດ້ທັກທາຍເພິ່ນ. ບໍ່ ເຂົາຊິຢູ່ໃນພຸ້ນແຫຼະ. ບໍ່ອອກ. ເຮົາຍ່າງເລາະຫຼິ້ນວ່າ ຢາກຮູ້ຈັກວ່າບ້ານຄົນລາວ. ເຮືອນຄົນລາວໝົດແຖວນີ້ ເບິດວ່ານີ້ນະ. ຈົນຮອດສຸດພຸ້ນ. ໂອ້ ສຸດເລີຍ. ແລ້ວກັບພຸ້ນຍັງມີອີກ ຟາກກັບນັ້ນຍັງມີຄົນລາວອີກ. ກັບໄປທາງພຸ້ນຍັງມີຄົນລາວອີກ. ໂອ້ ໂອ້ ຫຼາຍເຕີບ ບໍ່ກາຍ 20 ນະ ຄັນຈະນັບ. ບໍ່ແມ່ນວ່າເຂົາເຈົ້າມາຢູ່ໂມບໂຮມນີ້ ບໍ່ແມ່ນວ່າເຂົາເຈົ້າອັນນັ້ນ ເພື່ອຄວາມສະດວກເນາະ. ຄວາມສະດວກ ສະດວກ ຄວາມສະດວກ ບໍ່ໄດ້ຈ່າຍ ແລ້ວກໍບໍ່ໄດ້ຈ່າຍລາຍປີ ວ່າສ່ວນຫຼາຍເຂົາຊື້ແຄດ ແຄດ ແຄດ ແຄດໝົດ. ໃຊ້ເງິນສົດແລ້ວມັນງ່າຍ ກໍມີແຕ່ຈ່າຍຄ່າທີ່ດິນຊື່ໆ ແລ້ວກໍແລ້ວ. ມີແຕ່ຈ່າຍຄ່າທີ່ດິນ. ມັນໜ້າສົນໃຈກໍຄືວ່າໝ່ອງເຮົາບໍ່ໄດ້ເສຍຄ່າຂີ້ເຫຍື້ອກັບອັນ ຄ່ານ້ຳນີ້ແຫຼະ ບໍ່ໄດ້ເສຍຄ່າຂີ້ເຫຍື້ອ ບໍ່ໄດ້ໃຊ້ຄ່ານ້ຳ ຢູ່ທາງໃຊ້. ອັນນີ້ກໍ ໄປພຸ້ນກໍຍັງແມ່ນຄົນລາວອີກຫວາ? ໄປພຸ້ນແມ່ນ ອັນນີ້ກໍແມ່ນຄົນລາວ ຟາກນັ້ນກໍຍັງມີຢູ່. ຢູ່ພຸ້ນກໍຄົນລາວ. ອໍ ມາແຈນີ້ນີ້ບໍ່ແມ່ນນ້ອຍເດ້ ໂອ້ຍ ຄຸ້ມໃຫຍ່ເດ້. ໂອ້ ຕາຍ ສຸດພຸ້ນ ກັບມາມັນມີສອງ ຕົວະ ເສັ້ນບ້ານຄຸ້ມຄົນລາວແຖວນີ້ ສອງສາມແຖວເວີຍ. ປາແຈນັ້ນກໍມີອີກ. ໂອ້ ຫຼາຍເດ້ ຄົນລາວຢູ່ຄຸ້ມນີ້ນີ້ ມັນກາຍ 20 ພຸ້ນນະ ຢ່າງໜ້ອຍກໍ 40 ພຸ້ນລະ ຕາມເບິ່ງ. ກໍຖືວ່າຄຸ້ມແຖວເຮືອນໂມບໂຮມນີ້ ແຖວນີ້ໃຫຍ່ກວ່າໝູ່ຕົວະຊັ້ນນະ. ແຕ່ວ່າຄຸ້ມໃຫຍ່ກວ່ານີ້ກໍຍັງມີ ຍັງຄຸ້ມໄດມອນ ຍັງມີອີກຫວາ? ຍັງມີອີກຫວາ? ໂອ້ ມີຫຼາຍ ຄຸ້ມໄດມອນນີ້ ຄຸ້ມບ້ານຄົນລາວ. ແຮງຫຼາຍຄົນລາວແຖບນັ້ນ. ໂອ້ ອັນນີ້ນີ້ຍັງເປັນນຳເບີ 2 ເບີ 2 ຫວານີ້? ບ່ອນຫຼາຍສຸດຄຸ້ມໄດມອນພຸ້ນ. ໂອ້ ເຂົາເອີ້ນໄດມອນ ຄຸ້ມໄດມອນ ອັນນັ້ນແຮງໃຫຍ່ອັນນັ້ນນະ. ເຂົາວ່າຄຸ້ມ 2 ເບີ 2 ນີ້ພໍແຮງແລ້ວ. ຟາກນີ້ກໍແມ່ນເນາະ. ແມ່ນ ເຮືອນຄົນລາວແດ່ ສອງສາມຄອບຄົວ. ໂອ້ ອີພີ ອີ ແຖບນີ້ກໍມີອີກເດ້ນີ້ ຄົນລາວກໍໄດ້. ຟາກນີ້ກໍມີອີກ. ປະມານສາມສີ່ຄອບຄົວ. ແມ່ນໝົດນີ້. ໄປຮອດພຸ້ນ ສາມສີ່ຄອບຄົວຢູ່ນີ້ອີກ. ປົນເຈືອກັນແດ່. ປົນເປກັນແຫຼະ. ຄົນມົ້ງ ຄົນລາວ ຄົນ ສະປາບິ. ຄຸ້ມນັ້ນອີກ. ໄປພຸ້ນກໍຍັງມີອີກຫວາ? ໄປພຸ້ນນະ ໂອ້ ມີອີກຫວານະ? ມີ ຟາກນັ້ນຟາກນີ້ກໍຍັງມີບ້ານເພິ່ນ. ໂອ້ ເຮົາຊິບໍ່ໄປບໍ່ ຫຼືວ່າຍ່າງໄປ? ຍ່າງກໍໄດ້ ເພາະວ່າມັນມີຄົນລາວທີ່ມີຕູ້ນັ້ນ ຈັກຢູ່ໃສລະ. ລາວກໍໂອເຄຢູ່. ຄຸ້ມນີ້ກໍມີ ຄຸ້ມນີ້ກໍມີຄົນລາວ. ນີ້ ມັນກໍໂອເຄຢູ່ ເຮືອນຊານກໍ ເຮົາອອກນີ້ ເຮົາອອກນີ້ລັດໄປບ້ານເຈົ້າກໍໄດ້ຕິ? ໄດ້ ລັດໄປເລີຍແມ່ນບໍ່? ກໍເຂດນີ້ມັນກໍໃຫຍ່ໂຕມະໂຫລານເລີຍນີ້ ພວກນັ້ນ ໂມບິວໂຮມ ຟາກນັ້ນອີກ ຟາກນັ້ນກໍແມ່ນອີກ ເປັນພັນນະ ເປັນພັນ ຄົນລາວກໍມີອີກຢູ່ຫັ້ນອີກ. ເປັນ ຄືວ່າເຂົາເຈົ້າຫາເງິນມາໄດ້ແລ້ວກໍມີແຕ່ວ່າ ເຂົາຊື້ ຖອນເງິນລູກດຽວແຕ່ຊິຢູ່ອາລາສການີ້. ແມ່ນບໍ່ລະ? ບໍ່ໄດ້ເສຍຄ່າຫຍັງຫຼາຍເດ້ ບໍ່ໄດ້ ຄັນຢູ່ບ້ານເປັນຫຼັງກໍແມ່ນ ແຕ່ມັນຫາກໄດ້ເສຍຫຼາຍເນາະ. ຢູ່ເປັນຫຼັງໄດ້ເສຍຫຼາຍ ໄດ້ຈ່າຍນະຫຼາຍປີ ຫຼາຍປີ. ອັນນີ້ໄດ້ຈ່າຍໝົດບາດດຽວ 30-40 ພັນໜຶ່ງ. ແປວ່າເຂົາໄດ້ເງິນ ເງິນປີເຂົາ ໝວດເຂົາມີລູກ ອັນນ່າ ຫຼາຍຫັ້ນນະ ປີໜຶ່ງເຂົາກໍຊື້ໄດ້ແຫຼະ 20 30 40 50 ພັນ. ເງິນປີ ເຂົາເອົາເງິນປີແດ່ ເງິນ income tax ແດ່ claim income tax ແດ່. ຍົກຕົວຢ່າງວ່າ claim income ມີລູກຫ້າຄົນຊະ claim income tax ນີ້ໄດ້ປີໜຶ່ງນີ້ກໍ 7-8 ພັນ. ແລ້ວກໍບວກໃສ່ອັນນ່າເງິນປີອີກ. ບາງປີນີ້ໄດ້ຜູ້ໜຶ່ງ 2,000 ຈັ່ງຊີ້ນີ້ ຫ້າຄົນກໍໄດ້ 10 ພັນ ລະ. ເງິນທີ່ເຂົາຮ້ອງວ່ານະ permanent dividend ນັ້ນຕະບໍ? Permanent dividend fund ເນາະ permanent fund dividend. ເປັນເງິນຂອງ state Alaska ທີ່ວ່າເຂົາຊ່ອຍ ເປັນ benefit ຈາກອັນນ່າ ບໍລິສັດຂຸດຄົ້ນນ້ຳມັນ. ປີໜຶ່ງເຂົາໃຫ້ຫຼາຍປານໃດ? ມັນຂຶ້ນແຕ່ລະປີ ຂຶ້ນລົງ ຂຶ້ນລົງ. ຂຶ້ນລົງ ບາງປີນີ້ໄດ້ 3,000 ຜູ້ໜຶ່ງ. ໂອ້ ປີໜຶ່ງໄດ້ 3,000 ຜູ້ໜຶ່ງ. ບາງປີກໍໄດ້ 2,000 ປາຍ ບາງປີກໍໄດ້ພັນປາຍ. ສຸດແລ້ວແຕ່ state ເຂົາເຈົ້າ ສຸດແລ້ວແຕ່ state ເຂົາມີງົບປະມານທີ່ເຂົາສ້າງ ເຂົາເອົາເງິນຈຳນວນນີ້ແຫຼະໄປສ້າງອັນນ່າ ຖະໜົນຫົນທາງໃຫ້ປະຊາຊົນ. ຄືສົມມຸດວ່າຜູ້ໃດມີລູກຫຼາຍຄົນກໍວ່າຖືວ່າໂຊກດີເນາະ. ຜູ້ໃດມີລູກຫຼາຍແລ້ວກໍໄດ້ເງິນຫຼາຍແຫຼະ. ແລ້ວກໍບວກໃສ່ເງິນປີຫັ້ນນະ ໂອ້ ລວຍແລ້ວບໍ່? ປີໜຶ່ງສອງປີເຂົາກໍຊື້ເຮືອນໄດ້ລະ. ເຂົາດາວເຮືອນດາວຫຍັງຫັ້ນ. ວຽກຫຼັກໆ ແລ້ວແມ່ນສ່ວນຫຼາຍເຮັດຫຍັງຢູ່ນີ້? ວຽກ ຫຼາຍຢ່າງ ຫຼັກໆນະ ມັນ ແຕ່ກີ້ນີ້ມັນມີບໍລິສັດນ້ຳມັນເດ້ ຂຸດຄົ້ນນ້ຳມັນ. ຄົນລາວໄປອັນນ່າ ເຮັດວຽກຢູ່ທາງ north ທາງເໜືອຂອງອາລາສກາ. ເຂົາເອີ້ນ North Slope. ເຂົາກະຈາຍດີ. ຕ້ອງໄດ້ໄປໄກຕົວະທາງນັ້ນ. ຂີ່ເຄື່ອງບິນໄປແຫຼະ ຊົ່ວໂມງໜຶ່ງພຸ້ນລະ. ໂຮງຮຽນບໍ ຈັ່ງຊີ້ນີ້. ມັນບໍ່ມີອັນນ່າ factory ບໍ່ມີອັນນ່າ ໂຮງຈັກໂຮງງານ. ແຕ່ວ່າບາງເທື່ອເຮົາຕ້ອງໄດ້ໄປໄກຈາກບ້ານເປັນສອງສາມທິດ ຈຶ່ງໄດ້ມາເທື່ອໜຶ່ງ. ອັນນີ້ມີ ສາເທື່ອກໍເຮັດບໍລິສັດບໍ່ຄຳ ກໍຕ້ອງໄປເຮັດວຽກ 2 ອາທິດ ມາພັກ 2 ອາທິດ. ມີບໍ່ຄຳຫວາ? ໂອ້ ບໍ່ຄຳແຫຼະ ເມືອງນີ້ ເມືອງບໍ່ຄຳ ເມືອງຫາປາ ເມືອງອັນນ່າ ບໍ່ນ້ຳມັນ. ເມືອງນີ້ອຸດົມສົມບູນຕົວະຊັ້ນນະ. snow ລົງຫຼາຍໆ ແມ່ນເດືອນ 11 ບໍ 11 12 ເດືອນ 1 ໄປຊັ້ນຫວາ? ໂອ້ຍ ມັນທ້າຍເດືອນ 9 ມັນກໍລົງໂລດແລ້ວ. ທ້າຍເດືອນ 9 ນີ້ snow ເລີ່ມລົງ. ເລີ່ມລົງແລ້ວ ບາງປີ ໂອ້ ບາງປີກໍເດືອນ 10 ເນີ ອັນນີ້ສອງຫຼັງນີ້ຄົນລາວແຫຼະ. ຟາກນີ້ແຮ່ງມີ ຟາກນີ້ ຟາກນີ້ແມ່ນອີກວະນີ້? ຟາກນີ້ກໍມີຄົນລາວ ມີຄົນລາວອີກ. ວ້າວ ມັນກໍເປັນຕາຢູ່ຕົວະຊັ້ນນະ ເພາະວ່າໄປໃສກໍບໍ່ເປັນຕາຢ້ານຕົວະຢູ່ນີ້ບໍ? ແປວ່າເລື່ອງລັກສົກຈົກແຮ້ວຫໍ່ກໍບໍ່ຄ່ອຍມີ. ບໍ່ມີ ນ້ອຍຫຼາຍເນາະ. ມີໜ້ອຍທີ່ສຸດ. ນີ້ໄປພຸ້ນສຸດແລ້ວ ອັນນີ້ສຸດຫັ້ນ ສຸດຕົວນີ້ແຫຼະ. ບໍ່ນີ້ຄືບໍ່ຍັງມີ. ໂອ້ຍ ໃຫຍ່ ລົງໄປນີ້ຍັງມີຄົນລາວອີກ. ອັນນັ້ນຈະເວົ້າເລື່ອງດິນຟ້າອາກາດໃຫ້ຟັງໜ້ອຍໜຶ່ງເນາະ. ແຕ່ວ່າຍາມນີ້ນີ້ມັນກຳລັງເລີ່ມມືດໄປແລ້ວ ແຕ່ວ່າກໍນານມືດຢູ່ 11 12 ໂມງຍັງມືດ. ໃກ້ນັ້ນກໍແຈ້ງໄປ ແຈ້ງ. ແຕ່ວ່າເດືອນ 6 ເດືອນ 5 ນີ້ໝາຍຄວາມວ່າບໍ່ມີມືດເລີຍ ແຈ້ງໄປເລີຍ ແຈ້ງໄປເລີຍ. ຢາກນອນກໍລະ ໝາຍຄວາມວ່າເອົາ ເບິ່ງໂມງເອົາບໍ? ເບິ່ງໂມງ ແລ້ວກໍເອົາຜ້າກັ້ງອັດປ່ອງຢ້ຽມຫັ້ນແຫຼະ ແລ້ວນອນເລີຍ. ແລ້ວກໍນອນ. ຄັນເຈົ້າບໍ່ນອນແລ້ວກໍເປັນເລື່ອງຂອງເຈົ້າ. ຄັນບໍ່ນອນແລ້ວກໍແມ່ນວ່າ ເຫງົາແຕ່ເຫງົາ ນອນຕະຫຼອດ ໄປໂລດແຫຼະ. ເຫງົານອນເລີຍ ໄປການຕະຫຼອດເລີຍ. ຢູ່ຈົນຮອດມື້ອື່ນເຊົ້າພຸ້ນແຫຼະ. ບໍ່ຮູ້ ຄັນວ່າຄົນມາໃໝ່ນີ້ກໍບໍ່ຮູ້ກາງເວັນກາງຄືນແຫຼະ ຕອນນັ້ນ. ຄືວ່າຕ້ອງໄດ້ປັບຕົວເນາະ. ຕ້ອງໄດ້ປັບໂຕແຫຼະ. ສະເພາະ 2 ເດືອນ ສະເພາະ 2 ເດືອນ ໝາຍຄວາມວ່າແຈ້ງຕະຫຼອດເລີຍ. ເອົາ ອັນນີ້ແມ່ນບ່ອນທີ່ວ່າໄປຖິ້ມຂີ້ເຫຍື້ອເນາະ. ເຮົາມາຖິ້ມເອງຫວາ? ເຮົາມາຖິ້ມເອງ. ໂອ້ ບໍ່ມີລົດໄປຮັບ? ບໍ່ ບໍ່ມີລົດ ເຮົາໄປຖິ້ມ ເຮົາຈັກຖິ້ມຫຍັງກໍຖິ້ມຢູ່ໂລດແຫຼະ. ໂອ້ ມັນກໍສະດວກສະບາຍຕົວະ ໝາຍຄວາມວ່າບໍ່ໄດ້ ອັນນ່າ ບໍ່ໄດ້ຈ່າຍຄ່າຂີ້ເຫຍື້ອ. ໂອ້. ແປວ່າເອົາໄປຖິ້ມ ດີເນາະ ດີຫຼາຍ ດີຫຼາຍ. ອັນນີ້ພໍເຕັມແລ້ວເຮົາກໍເອົາໃສ່ລົດເຮົາມາຖອກເລີຍຕົວະ. ເຮົາເຕັມແລ້ວເຮົາກໍໄປຖອກເອງ. ເປັນແນວນີ້ເນາະ. ແລ້ວກໍລົດກໍໄປພິກອັບຫັ້ນ. ໂອ້. ຢາກຖິ້ມຫຍັງຖິ້ມຫຍັງນີ້. ໂອ້ ເຮົາເຮັດດ້ວຍຕົວເອງ. ເຮົາເທກແຄຕົວເອງ. ຂີ້ເຫຍື້ອ ອັນນີ້ຕູ້ໄປສະນີ. ອັນນີ້ຕູ້ໄປສະນີເດີ. ອັນນີ້ຕູ້ໄປສະນີ ສຳລັບເຂດ ສຳລັບອັນນ່າ ແຕ່ລະບລັອກ ແຕ່ລະບລັອກ. ເຮົາມາເອົາຢູ່ນີ້. ເຮົາກໍມາໄຂຂອງໃຜຂອງມັນຢູ່ນີ້ແຫຼະ. ເລື່ອງໜັງສືມາເອົາຢູ່ນີ້. ຄວາມສະດວກຫຼາຍເນາະ ຢູ່ນີ້ເນາະ. ຄວາມສະດວກຫຼາຍ. ໄປສະນີ ເພິ່ນໄປສົ່ງອັນນ່າ ໜັງສືສົ່ງນັ້ນ. ນີ້ກໍແມ່ນ ແບບຟ້າກັບນີ້ກໍແມ່ນອີກ ຄົນລາວ. ແມ່ນ ແມ່ນໝົດ. ຍັງມີບາງບລັອກເພິ່ນບໍ່ໄດ້ພາໄປ ມັນຫຼາຍໂພດ. ມັນຫຼາຍໂພດ ມັນຍັງບໍ່ສຸດ ດອກ ເພິ່ນວ່າບໍ່ຢາກເມື່ອຍແລ້ວ ມື້ນີ້ແດດດີໆ ມື້ນີ້ເນາະ. ແດດແຮງ ຄັນແດດສ່ຳນີ້ ຂະໜາດ 60 70 ນີ້ແປວ່າຮ້ອນແລ້ວ ເພາະມັນແດດແຮງໆ ຢູ່ນີ້ເນາະ. ແດດແຮງໆ. ເອົາ ມື້ນີ້ນີ້ນະ ອາກາດນີ້ 69 69 ດີກຣີຟາເຣນໄຮ ສ່ຳນີ້ມັນຮ້ອນ ເພາະວ່າຫຍັງ ມັນແດດມັນແຮງໆ ແລ້ວລົມກໍບໍ່ຫຼາຍ ມັນລະເຜົາລົງມາບາດດຽວໄດ້ນີ້ນະ. ເມືອງນີ້ນະ. ແຕ່ວ່າສ່ຳນີ້ກໍຖືວ່າຮ້ອນຫຼາຍແລ້ວເດ້. ໂອ້ ພວກເຮົາ ຮ້ອນແລ້ວ ກໍໄດ້ ແຕ່ເບິ່ງຄື 69 ບໍ່ໄດ້ໃສ່ເສື້ອກັນໜາວນີ້ກໍຊິວ່າຮູ້ຈັກແລ້ວຕິ ແມ່ນບໍ່ລະ? ໄດ້ເສື້ອໜາແບບອັນຮາວາຍເລີຍນີ້. ອາກາດດີຢູ່ ອາກາດດີ. ກັນວ່າ ເວົ້າເລື່ອງອັນນ່າ ຄ່າໃຊ້ຈ່າຍຢູ່ເມືອງນີ້ ອາຫອກອາຫານເປັນແນວໃດ? ຄິດວ່າເຮົາໄດ້ເງິນອິນຄຳມາສ່ຳນີ້ແຫຼະ ເຮົາມາຈ່າຍຄ່ານ້ຳຄ່າໄຟຢູ່ໂມບາຍໂຮມນີ້ ກໍຄິດວ່າເຫຼືອຫຼາຍຢູ່ຕິ ເງິນກໍໄດ້. ກໍໂອເຄຢູ່ໄດ໋. ໂອເຄຢູ່ບໍ່? ອໍ ເພາະວ່າສ່ວນຫຼາຍນີ້ ມັນບໍ່ມີບ່ອນໄປເສຍຫັ້ນແຫຼະ ບໍ່ມີກາສິໂນຫັ້ນນະ. ຢູ່ນີ້ບໍ່ມີກາສິໂນຫວາ? ແຕ່ເຂົາຫາກະເລີ່ມຕັ້ງຢູ່. ສະລັອດມອກຊອກມາຊີນນີ້ ສະເຕດເຂົາໂຫວດປີກາຍນີ້ ເຂົາກໍກຳລັງເລີ່ມຕັ້ງນະ ຄົນລາວກໍເລີ່ມເອົາເງິນໄປເສຍຢູ່ຫັ້ນແຫຼະ. ຈັກໜ້ອຍຊິມີກາສິໂນແລ້ວວະນີ້. ມີແລ້ວ ມີແລ້ວ ມີເລື່ອງໃໝ່ບໍ່ຊັ້ນໃນບາດນີ້ເນາະ. ແຕ່ເຮົາບໍ່ໄດ້ໄປດອກເຮົາ. ມັນກໍຍາມນີ້ມັນກໍສະອາດຢູ່ ງາມຢູ່. ແຕ່ເຕັມທີ່ຍາມອັນສະໂນຫັ້ນຕິ. ເອົາ ຢູ່ອາລາສການີ້ກະສະດວກສະບາຍຫຼາຍແນວເນາະ. ການຫາຢູ່ຫາກິນ ແລ້ວກະບໍ່ອຶດ ຫາປູຫາປາບໍ ຫຼືວ່າໄປທ່ຽວຮັນຕິງ ຊອກຍິງນົກຍິງໜູ ກະຮອກກະແຕແມ່ນຫຍັງນີ້ ກະຫຼາຍຢູ່. ສຸດແລ້ວແຕ່ເຮົາມັກອັນນ່າ ຈະໄປຍິງສັດນ້ອຍບໍ ຫຼືວ່າສັດໃຫຍ່. ເກັບເຫັດກໍມີອີກ. ສັດໃຫຍ່ກະກາຣາບູບໍ ກວາງບໍ ຫຼືວ່າໂຕມູສບໍ ໂຕໝີບໍ ຈັ່ງຊີ້ນີ້ມີ. ແຕ່ວ່າຄັນໂຕທີ່ວ່າໝີທີ່ວ່າອັນນ່າ ໂຕຂາວໆ ຕ້ອງໄປໄກໜ້ອຍໜຶ່ງບໍ? ເຂົາຮ້ອງວ່າໂພລາເບຍນັ້ນນະ. ໂຕຂາວໆນີ້ມັນຕ້ອງຢູ່ທາງພາກເໜືອພຸ້ນແຫຼະ. ອໍ ຕ້ອງໄດ້ຂີ່ຍົນໄປອີກ. ຢາກຂີ່ຍົນໄປອີກເປັນຊົ່ວໂມງພຸ້ນແຫຼະ. ແຕ່ວ່າອັນເຂົາວ່າຢູ່ແຖວ ຄຸ້ມຈະຢູ່ແຖວໆເມືອງບໍ່ ຄຸ້ມຢູ່ບໍ່ ມີໂຕໝີມາຢູ່ບໍ່? ໂອ້ ໂຕໝີມາທົ່ວທິບທົ່ວແດນເລີຍແຫຼະ ໂຕໝີກັບໂຕມູສນະ. ຍ່າງເຂົ້າມານີ້ເລີຍ. ຍ່າງເຂົ້າມາຕາມບ້ານນີ້ແຫຼະ. ໝີມັນມາຕອນຄ່ຳພຸ້ນຕົວະ. ຄັນວ່າ ຈົກກິນຂີ້ເຫຍື້ອແມ່ນຫຍັງນະ. ມັນມາອັນນ່າ ຈົກກິນຂີ້ເຫຍື້ອທີ່ວ່າມີກິນອັນນ່າ ປາແຊລມອນເຂົາຖິ້ມ. ເມື່ອວານນີ້ໄດ້ຍິນອັນນ່າ ນາງເພິ່ນວ່າ ໂອ້ ກັບມາບ້ານວານນີ້ມີໝີຕົວໜຶ່ງມາຈົກຖັງຂີ້ເຫຍື້ອດັງຄວງໆ ເພິ່ນລາວວ່າ ລາວກໍຢ້ານຢູ່ເດີກໍໄດ້. ຢູ່ອາລາສກາກໍສະດວກຫຼາຍແນວ ເພາະວ່າຄວາມປອດໄພມີຫຼາຍ ເລື່ອງຊີວິດການເປັນຢູ່ນະ ບໍ່ສູ້ມີຄົນທອຍຫຼາຍ. ແລ້ວກໍຄົນຢູ່ແຖບນີ້ກໍນິໄສດີຫຼາຍ ວ່າຊະໄປ. ຂີ່ລົດຂີ່ລາກໍ ໂອ້ ໃຫ້ກຽດເຊິ່ງກັນ ກຽດເຊິ່ງກັນແລະກັນ ນັບຖືກັນຫຼາຍ. ເພາະວ່າມັນມີຫຼາຍຊົນຊາດຊົນເຜົ່າໂພດ. ແມ່ນ ມາແປປົນກັນ. ສ່ວນຫຼາຍກໍມີຄົນຟີລິບປິນບໍ ເກົາຫຼີບໍ ຈັ່ງຊີ້. ແລ້ວກໍມີໝວດອັນນ່າ ເນດິບ ເນດິບ ໝວດຄົນພື້ນຖານນີ້ກໍ ເອສກິໂມນີ້ຫວາ? ເອສກິໂມນີ້ມັນກໍຄືເຮົານີ້ແຫຼະ. ມັນຫາແບບອໍຣິຈິນໍກໍຫາຍາກແລ້ວ ເພາະວ່າເນາະ ຜະສົມພາສາເຂົາເຈົ້າກໍເລີ່ມເສີມເລື່ອງບໍ່ແມ່ນບໍ່? ແລ້ວບາດນີ້ກໍຄົນສະໂມນ ໂອ້ ຫຼາຍ ຫຼາຍຕົວເນາະ ຊະເນາະ. ຄົນດຳກໍບໍ່ຄ່ອຍມີ ຄົນດຳຫັ້ນມີນ້ອຍ. ຄົນດຳຄັນໜາວເຂົາຈະບໍ່ມັກ. ເຂົາບໍ່ມັກອາກາດໜາວ. ບໍ່ມັກອາກາດໜາວພວກນີ້ນະ. ກໍຮູ້ສຶກວ່າສະດວກສະບາຍຫຼາຍເຕີບຫັ້ນແຫຼະ. ເລື່ອງການຫາຢູ່ຫາກິນ ແລ້ວກະເຮັດວຽກເຮັດງານ ກະວຽກກະ ຫຼາຍ ກະຫຼາຍ. ຄັນຢາກເຮັດເນາະ ຄັນບໍ່ ຂີ້ຄ້ານ ຄັນຢາກເຮັດແລ້ວແມ່ນ ຢາກເຮັດແລ້ວວຽກຫຼາຍ. ມັນຫາກບໍ່ມີວຽກທີ່ວ່າ ໂຮງຈັກໂຮງງານບໍ່ຄ່ອຍມີເນາະ ໂຮງງານ. ທີ່ນີ້ສ່ວນຫຼາຍຄົນທ່ອງທ່ຽວ ນັກທ່ອງທ່ຽວ ຕາມເຮົາມາສັງເກດເບິ່ງ ບໍ່ອຶດວຽກ ວຽກຊອກຄົນໃນເມືອງນີ້. ພົນລະເມືອງຢູ່ເມືອງ Anchorage ນີ້ກໍໜ້ອຍກວ່າ 300,000. ໜ້ອຍກວ່າ ປະມານ 300,000 ແຫຼະຢູ່ໃນເມືອງນີ້ ແຕ່ວ່າທົ່ວລັດນີ້ປະມານ 800,000 ບໍ່ຮອດລ້ານ. ທັງໝົດເນາະ. ບໍ່ຮອດລ້ານ. ແຕ່ຫາກທີ່ດິນໃຫຍ່ກວ້າງດີ. ໂອ້ ທີ່ດິນມັນ ທາງບາງບ່ອນ ໃຫຍ່ກວ່າສາມປະເທດ ປະເທດລາວ ປະເທດໄທ ປະເທດຄຳໂບເດຍ ບາງບ່ອນ ກໍ ຫວຽດນາມ. ຖະໜົນຫົນທາງບາງບ່ອນຍັງບໍ່ຮອດ ເພາະວ່າຍັງໄດ້ຂີ່ຍົນນ້ອຍໄປ. ເພາະວ່າໃຫຍ່ກວ່າສາມສີ່ປະເທດນະ ຢູ່ປະເທດເອເຊຍເຮົາ ແມ່ນ ປະເທດລາວ ປະເທດໄທ ປະເທດຂະເໝນນະ ແປວ່າ 25% ຂອງແຜ່ນດິນໃຫຍ່ພຸ້ນແຫຼະ. ທາງຫຼັງນີ້ເປັນປ່າໄມ້ນີ້ ມັນເປັນປ່າໄມ້ ເປັນ park ບໍ່ ຫຼືວ່າຫຍັງ? ທາງຫຼັງເປັນ park ບ່ອນຄົນ ໄປຍ່າງຫຼິ້ນຍ່າງຫຍັງບໍ່? ກໍມີຄວາມສະດວກສະບາຍຫຼາຍຢ່າງ. ຕົວຊັ້ນ ເປັນ park ທາງ ຍາມຮ້ອນໆກໍໄປຫັ້ນແລ້ວກໍແລ້ວ. ເອົາ ນີ້ກໍເຮົາກໍຢູ່ກິນແບບນີ້ນີ້ແຫຼະ ຕາມອັນນ່າຄົນລາວເຮົາຢູ່ຫັ້ນແຫຼະ. ປູກຜັກປູກໝີ່ໄປຊະແຫຼະ. ນີ້ກັບມາບ້ານເພິ່ນຄືເກົ່າ. ອັນນັ້ນໄປເບິ່ງອັນນັ້ນຜັກແຖບນີ້ເດີ. ອັນນີ້ແມ່ນ ມັນຂຶ້ນສູງແລ້ວນີ້. ອັນນີ້ມັນແກ່ແລ້ວ ຜັກສະຫຼັດເຮົາປູກນີ້. ແມ່ນບໍ່? ໂອ້ ຜັກຊີກໍມີຕົວຊັ້ນນະ. ຜັກຊີຜັກຫຍັງກໍໄດ້ກິນໝົດ. ຜັກຊີ ແລ້ວກໍມີ ນີ້ ຜັກຫອມນີ້ກໍກຳລັງລົກ. ມີຜັກບົ່ວ ໃຊ້ການໄດ້ຕົວຊັ້ນນີ້. ມັນຫຍ້າຫຼາຍໂພດ ຄືມັນແກ່ແລ້ວ. ຫຼັງບ້ານ ນີ້ ທາງຫຼັງບ້ານນີ້ກໍປູກນີ້. ນີ້ແມ່ນແນັດຕັກປາທີ່ອັນຕົວໃຫຍ່ໆ ຕົວແນັດນີ້ນະ. ໂອ້ ແນັດນີ້ມັນໃຫຍ່ ໃສ່ ໂອ້ ອັນນີ້ນີ້ ລົມງົວລົມຄວາຍ. ແນັດອັນນີ້ນີ້ໝາຍຄວາມວ່າ ເອົາໄປຕຶກປາແຊມອນ. ຕຶກປາແຊມອນ. ໃຫຍ່ເນາະ. ອາໄສການດຶງເດ້ ບໍ່ແມ່ນການຍົກເດ້ ເພາະວ່າມັນດຶງເອົາ ໃສ່ການນີ້ມັນກໍໜັກທີ່ສຸດເລີຍ. ໜ້າເສຍດາຍເນາະ ໂຕບໍ່ພາເຮົາໄປເນາະ. ໂອ້ຍ ນີ້ ເພິ່ນບໍ່ມີເວລາ ເອົາເທື່ອໜ້າວ່າຊັ້ນ. ເອົາ ຕຶກປາແຊມອນ ກຳລັງ ນີ້ ມີຫອມໃສ່ລາບຕົວນີ້ນະ. ຫອມໃສ່ລາບ. ໂອ້ຍ ບໍ່ໄດ້ຊື້ເຂົາຕົວຊັ້ນນະ. ບໍ່ ບໍ່ໄດ້ຊື້ນີ້ ຫອມນີ້ ນີ້ ຫອມແພວກໍມີ. ໂອ້ຍ ໃຜວ່າອາລາສກາບໍ່ມີ ຫອມແພວ ຫອມໃສ່ລາບເດີ. ນີ້ ມັນແກ່ແລ້ວເດ້ ຫອມປ້ອມນີ້ກຳລັງຄື ນີ້ໆ ມານີ້ ມານີ້. ກໍຢູ່ກິນແບບຊີ້ລະເນາະ ຕາມພາສາຄົນຕ່າງປະເທດ. ເກັບນີ້ເພາະບໍ່ໄດ້ຊື້ ໂອ້ ຊື້ແພງເດ້. ໂອ້ຍ ແມ່ນ ຫ້າກົກນີ້ດອນໜຶ່ງ ຢູ່ຕະຫຼາດຫັ້ນ. ກໍບໍ່ຊື້ແລ້ວເນາະ ປູກໄດ້ກໍປູກເອົາເລີຍເວີຍ. ນີ້ຫອມຜັກຊີເພິ່ນນີ້ຢູ່ທຸກບ່ອນເດ້ນີ້ເດ້. ນີ້ ນີ້ຫອມລາບຫອມປ້ອມນີ້ ຖົ່ວແຫ້ງນີ້ ໂອ້ ຖົ່ວແຫ້ງກິນ. ໄລຍະນີ້ນີ້ປະຢັດເງິນຫຼາຍ. ແມ່ນໆ. ນີ້ ຫອມປ້ອມ ຫອມປ້ອມກໍມີ. ຫອມປ້ອມກັນ. ໂອ້ ຜັກກາດກໍມີ. ຜັກສະຫຼັດນີ້ກຳລັງຂຶ້ນນີ້. ຜັກສະຫຼັດພ້ອມດ້ວຍ. ສະຫຼັດນີ້ກໍງາມ. ໂອ້ ເອົາແລ້ວເຖົ້າເອີຍ ໄປຊ່ຳນີ້. ກໍພໍໄດ້ ພໍໄດ້ເຮັດກິນຫັ້ນແຫຼະ ຄົນລາວເຮົາ. ໂອ້ ບໍ່ປະດິນລາແລ້ວ. ດີໆ ນີ້ ພວກອັນນ່າ ຜັກຫົ່ມ ຜັກຫົ່ມເນາະ. ຜັກຫົ່ມມົງ. ເຮົາເກັບກິນຊຸມື້ນີ້ ມັນກໍ ອັນນ້ອຍໆເປັນ greenhouse ວ່ານີ້ບໍ່? ໂອ້ຍ ເຮົາເຮັດ greenhouse ຊື່ໆ ນີ້ໆ. ຍາມ snow ມັນກໍຢູ່ຢູ່. ເພາະວ່າເຮົາເຮັດຕອນມັນຂຶ້ນອັນນ່າ ເລີ່ມຈະຮ້ອນຫັ້ນນະ ມັນຍັງໜາວຫັ້ນນະ. ຈັກໜ້ອຍ snow ມາມັນກໍບໍ່ຢູ່ແລ້ວເນາະ. ນີ້ເບິ່ງກົກອັນນີ້ ໄດ້ປູກຫຍັງແດ່ນັ້ນນະ ເບິ່ງດູ ສອງສາມກົກນີ້ ເບິ່ງ ສອງສາມກົກ ມັນງາມເດ້ນີ້ ກົກໝາກເລັ່ນກຳລັງເປັນ. ກົກຫອມຫຍັງ ເຂົາຮ້ອງເງືອດບໍ່ ເຂົາວ່າ. ໂອ້ ແລ້ວກໍມີອັນນ່າໃບ ເພາະວ່າຂ້ອຍເອົາອອກນອກແລ້ວບັດນັ້ນ. ໂອ້ ຕະກີ້ເອົາໄວ້ໃນຫັ້ນ. ທຸກໄປ ດີໆ. ມາເບິ່ງທາງຫຼັງພີ້ ທາງຫຼັງເບິ່ງດູບາດນີ້. ກຳລັງເຮັດ smoke salmon ໄດ້ນີ້. ເຮັດ smoke salmon ຫວາ? ແມ່ນແລ້ວ ໄດ້ salmon ຫຼາຍຂອງໄປຕຶກເອົາເນາະ ຊິດເອົາ. ນີ້ໆ ທາງຫຼັງນີ້ກໍ ແໝ ໂຕຫຼັງບ້ານກໍໂອເຄຕົວຊັ້ນນະເຖົ້າ. ທາງຫຼັງນີ້ກໍອຸຍຸອາຍາແລ້ວ ແນວເຮົາມັກເຮັດນັ້ນເຮັດນັ້ນ. ບໍ່ເປັນຫຍັງ ເຮົາບໍ່ມີບ່ອນມ້ຽນ ກໍຢູ່ຕາມສະພາບ. ນີ້ ຊິໄປມ້ຽນໃສ? ນີ້ smoke ວະນີ້? ເຮົາກໍ ມີປາຢູ່ວະນີ້ຕອນນີ້? ມີ. ໂອ້ ບໍ່ທັນໃສ່. ນີ້ ໂອ້ ກໍມີແລ້ວເດ້ນີ້ນະ. ກິນໄດ້ແລ້ວວະນີ້? ກິນແລ້ວ. ເຮົາຕ້ອງໄດ້ປີ້ງບໍ່ ບໍ່ປີ້ງກໍໄດ້ຕິ? ບໍ່ຖ້າປີ້ງແຫຼະ ກິນແບບນີ້ເລີຍແຫຼະ. ໃສ່ແລ້ວວ່າຊິມັນຈັກຕອນດູຊັ້ນນະ. ກຳລັງເປັນແລ້ວນີ້. ເປັນແລ້ວກິນໄດ້ແລ້ວບໍ່ນີ້? ກິນໂລດ. ແຊບ. ແຫ້ງ ກຳລັງ ແຊບເນາະ. ກຳລັງເປັນເດ້ນີ້. ຊີມເບິ່ງໂຕລະ ຊີມເຮົາເບິ່ງ. ໂອ້ຍ ເຈົ້າຂອງຊີມດູ. ລົດຊາດເປັນໃດ? ແປວ່າລົດຊາດຄົນລາວ ໃສ່ແປ້ງນົວ ໃສ່ອັນນ່າ ຂາດແປ້ງນົວບໍ່ໄດ້ ເກືອ ແລ້ວກໍພິກໄທ ຢາກແຊບຫຼາຍ ໃສ່ຫຼາຍແປ້ງນົວ. ເອົາ ໂອ້ ມາ ໂອ້ ເອົາແບບຄົນລາວ. ທາງຫຼັງນີ້ກໍບໍ່ແມ່ນ ອັນນີ້ມັນກະແກ່ໝົດແລ້ວ ໂອ້ ແຕ່ວ່າມັນກະຍັງກິນຊຸມື້ນີ້ແຫຼະ ຮູດກິນນີ້ຫອມຂະໜາດດອກມັນ. ຜັກຫອມແລ້ວ. ແປວ່າແທ້ໆນະ ຜັກຊີໂຕນີ້ດອກ. ຜັກຊີພໍໄດ້ເກັບກິນນີ້ແຫຼະ. ກິນກັບເຂົ້າໜຽວຄືຊິຄັກເວີຍ. ອັນນັ້ນມັນຜັກເດ້ ບ່ອນຄົນເນາະ. ອັນນີ້ແມ່ນເຮືອນນ້ອຍ ເອົາເຄື່ອງນັ້ນເຄື່ອງນີ້ຍັດໃສ່ຫັ້ນແຫຼະ. ຕາມສະພາບເຮົາຢູ່ໂມບາຍໂຮມເນາະ. ນີ້ແຫຼະເຂົາວ່າ ຟຣີດອມ ຫຼືວ່າ ແບບສະບາຍບ້ານເຮົາແຫຼະ. ຕຽມບາເບີຄິວແລ້ວວະນີ້. ມີຟືນ ມີນັ້ນມີນີ້ ຟືນໃສ່ໄວ້ຖ້າແລ້ວ. ໃສ່ບາເບີຄິວໄວ້ນີ້ແຫຼະ. ບັດຍາມສະໂນລົງນີ້ມັນກໍຖ້ວມໝົດຕົວຊັ້ນນະ. ໂອ້ ຍາມສະໂນກໍຖ້ວມໝົດ ເຕັມໝົດເລີຍນີ້ ຜັກຕາຍໝົດບໍ່? ໂອ້ ຕາຍໝົດ ອັນນີ້ຕາຍໝົດ ຕາຍໝົດ. ບັດນີ້ຮອດເດືອນ 3 ກໍເອົາຕຽມອອກມາປູກຜັກປູກຫຍັງເທື່ອ ເດືອນ 3 ເດືອນ 4 ຕຽມແລ້ວ. ສ່ວນຫຼາຍເຮົາຕ້ອງກາຢູ່ໃນເຮືອນກ່ອນ. ໂອ້ ກາຢູ່ເຮືອນກ່ອນຫວາ? ກາຢູ່ເຮືອນແລ້ວ ຫຼັງຈາກເດືອນ 5 ຈຶ່ງເອົາອອກ ເດືອນ 4 ເອົາອອກ ກາມັນມີແດດແລ້ວ ດິນເຮົານະ ບໍ່ມີສະໂນແລ້ວກໍເອົາລົງໄດ້ລະ. ຢູ່ຈັກຄົນເຮືອນໂຕນີ້? ສາມຄົນ. ສາມຄົນ ເມຍ ເມຍກັບແມ່. ກວ້າງໂພດເນາະ ສາມຄົນເນາະ. ກໍພໍຢູ່ແລ້ວ ສາມຄົນ ກວ້າງໂພດລະ ບໍ່ມີເດັກນ້ອຍ. ອັດບໍ່? ນີ້ກົກ ອັນນີ້ນີ້ກົກ ໝາກອະໄລນະ ກົກ ອໍ ມີໝາກອັນນັ້ນເສີ ຕົ້ນໝາກ. ກຳລັງຈະເປັນ ຮອດຍາມນີ້ ໂອ້ ເປັນດີເດ້. ອັນນີ້ໝາກອັນນ່າ ຣາສເບີຣີຫວາ? ຣາສເບີຣີ. ໂອ້ ກຳລັງຊິເປັນໂຕນີ້. ມັນກຳລັງຈະເປັນ. ທັນບໍ່ ທັນບໍ່ ຫຼືວ່າຊິໜາວກ່ອນ? ທັນ ຕ້ອງທັນບໍ່? ທັນ ທັນກິນ. ທັນໄດ້ກິນຫວາ? ທັນກິນ. ມັນກໍເລີ່ມເປັນໝາກຫຼາຍ. ມັນກຳລັງເປັນນີ້ ທັນກິນ ງາມແດງອຸ່ນໆໂລດແຫຼະ. ແຊບເດ້ໝາກນີ້ເນາະ ຫວານຫອມ. ໂອ້ ຂາຍຕະຫຼາດແພງຄືຫຍັງ. ແມ່ນລະ ໝາກນີ້ແພງເດ້. ບລັອກໜຶ່ງ 8 ດອນພຸ້ນ ໜ່ວຍດຽວໜຶ່ງ. ດີແຕ່ວ່າທາງຫຼັງມັນເປັນອັນນ່າ ເປັນປ່າເນາະ ປ່າງາມດີ. ຢູ່ພຸ້ນ. ໂອ້ ສະອອນທຳມະຊາດ ໄມ້ກໍມີແຕ່ໄມ້ງາມ ໆ ກົກມັນ. ມັນຈອດລົດຈອດລາງກໍຫຼາຍເນາະ. ກໍສະບາຍຢູ່ ສະດວກສະບາຍ. ບ່ອນເຮົານີ້ຈອດລົດກໍໄດ້ນີ້ ເຂດເຮົາ ຈອດລົດຈອດລາງສະບາຍ ສະດວກ. ໄດ້ເກືອບຮອດ 10 ຄັນພຸ້ນ. ເອົາ ເຮົາມາຮອດຕອນນີ້ກໍຖືວ່າເຮົາໄປມາຫຼາຍແລ້ວ ກໍເຫັນທຸກສິ່ງທຸກຢ່າງ. ໂອເຄລະ. ກໍຖືວ່າໂອເຄແລ້ວເນາະ ທຸກຢ່າງ. ໂຕຊິມີຫຍັງເວົ້າຝາກພີ່ຝາກນ້ອງ ຜູ້ເຂົາຢູ່ທາງໄກ ບໍ່ເຄີຍເຫັນອາລາສກາ ຫຼືຢາກຮູ້ຈັກຊີວິດຂອງຄົນລາວຢູ່ໃນອາລາສກາ ກໍເວົ້າເພີ່ມເຕີມໜ້ອຍໜຶ່ງເບິ່ງ. ເອົາ ອັນນ່າ ພີ່ນ້ອງຜູ້ໃດສົນໃຈນີ້ ຢາກມາຫຼິ້ນມາທ່ຽວນີ້ກໍມາໄດ້ເດີ ບໍ່ຕ້ອງຫ່ວງດອກ ຄົນລາວເຮົາຢູ່ທາງນີ້ຍິນດີຕ້ອນຮັບ. ຮັບຕ້ອນ ໂຕນ້ອຍໃຈໃຫຍ່ເບິດທຸກຄົນ ເປັນຄູ່ ຮູ້ຈັກກັນ ແລ້ວກໍບໍ່ມີບັນຫາຫຍັງເດີ. ໃຜຢາກມາທ່ຽວ ຢ່າສຸໄປເຊື່ອ ບາງຄົນນີ້ວ່າ ໂອ້ຍ ມືດເປັນຕະຫຼອດ ຫຼືວ່າໜາວຕະຫຼອດ ບໍ່ເຊື່ອ. ຕ້ອງມາສຳຜັດດ້ວຍຕົວຈິງ. ຄວາມຈິງແລ້ວມັນກໍຄືກັບລັດທົ່ວໆໄປຫັ້ນແຫຼະ ມີຍາມໜາວຍາມຮ້ອນ. ແມ່ນລະ ມີບາງລັດຢູ່ແຖວຕິດການາດາກໍໜາວຄືກັນຫັ້ນແຫຼະ. ຄັນຊິເວົ້າ ແຕ່ວ່າສ່ວນຫຼາຍນີ້ ຄົນທີ່ເຄີຍຢູ່ລັດໜາວຢູ່ທາງພຸ້ນນີ້ ເຂົາຮູ້ດີ ເຂົາວ່າ ໂອ້ຍ ບໍ່ໜາວປານໃດດອກວ່າ ມັນກໍ ສ່ຳກັບມິນນີໂຊຕາ ຫຼືວ່າອັນນັ້ນ ເຫັນບໍ່ ວ່າຊັ້ນເດ. ເຫັນບໍ່ ຄັນຜູ້ໃດຢູ່ມິນນີໂຊຕາແລ້ວມາອາລາສກາ ມີປະສົບການຮຽບຮ້ອຍ ແລ້ວ. ສ່ວນຫຼາຍກໍພີ່ນ້ອງມົ້ງເຮົາກໍຍ້າຍມາແຕ່ມິນນີໂຊຕາຫຼາຍທີ່ສຸດແຫຼະ ມາຢູ່ພີ້. ເຂົາເຈົ້າລຶ້ງກັບສະພາບ 4-5 ພັນຄົນພຸ້ນລະ. ເພິ່ນລຶ້ງກັບດິນຟ້າອາກາດເນາະ. ເອົາ ເຮົາກໍຊິຂໍຈົບຄລິບໄວ້ເທົ່ານີ້ເນາະ. ກໍ ເອົາ ຂໍທຸກຄົນຢູ່ດີມີແຮງເນາະ ຄົນລາວຜູ້ຕິດຕາມພີ່ນ້ອງກໍໄດ້. ເອົາ ຂໍຂອບໃຈຫຼາຍໆ ສະບາຍດີ. ບາຍ.